າມໝາຍຄວາມສຳຄັນຂອງ ກ່ອນອື່ນຂໍຮຽນທ່ານນາງປະລິນຍາໂທ ແທນທັງຫຼາຍ. ມື້ນີ້ກໍແມ່ນປະຕິບັດຕາມກົດໝາຍວ່າດ້ວຍການເລືອກຕັ້ງ ສະມາຊິກສະພາ ໃຫ້ເຫັນ ແລະ ຄວາມໝາຍຄວາມສຳຄັນ. ເມືອງງອຍເປັນເມືອງພູດອຍ ມີທີ່ຕັ້ງຫ່າງຈາກເທດສະບານແຂວງຫຼວງພະບາງ ໄປທາງທິດເໜືອປະມານ 142 ກິໂລແມັດ, ມີເນື້ອທີ່ທັງໝົດ 199 ເຮັກຕາ. ທົ່ວເມືອງມີຈຳນວນບ້ານ 76 ບ້ານ, ມີ 11 ກຸ່ມບ້ານ ແລະ ມີໜຶ່ງບ້ານໃຫຍ່. ມີພົນລະເມືອງທັງໝົດ 30,960 ຄົນ, ຍິງ 15,249 ຄົນ. ເຜົ່າລາວລຸ່ມກວມເອົາ 23.15 ເປີເຊັນ, ເຜົ່າຂະມຸກວມເອົາ 65 ເປີເຊັນ ແລະ ເຜົ່າມົ້ງກວມເອົາ 11.85 ເປີເຊັນ. ມີຄອບຄົວທັງໝົດ 5,549. ພວກຂ້າພະເຈົ້າຖືວ່າກໍໄດ້ຮັບຟັງໝົດກ່ຽວກັບຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງເມືອງກໍຕາມ, ແຕ່ວ່າພວກສະຫາຍກໍໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກເມືອງແລ້ວ, ກໍຈະມີການຕີລາຄາຢ່າງຮອບດ້ານກ່ຽວກັບຜົນສຳເລັດໃນການຈັດຕັ້ງປະຕິບັດມະຕິ 9 ຂອງພັກ ກໍຄືມະຕິ 9 ຂອງອົງຄະນະພັກເມືອງ ແລະ ກໍຈະໄດ້ຈັດຕັ້ງ ກໍໄດ້ຍົກໃຫ້ເຫັນຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 7 ຂອງພັກຂອງພວກເຮົາໄປແລ້ວ. ເຂົ້າໄປໃນ ເລີກເຂົ້າໄປໃນ ເລີກແລ້ວບໍ່? ເລີກ ຄືຕ່າງປະເທດເນາະ ຕ່າງປະເທດເຂົາເລີກ ເຂົາບໍ່ກິນຢູ່. ສະພາແຫ່ງຊາດກັບສະພາປະຊາຊົນຂັ້ນແຂວງ ມີການເລືອກຕັ້ງ ມີການເຕົ້າໂຮມພໍ່ແມ່ພີ່ນ້ອງສະມາຊິກສະພາແຫ່ງຊາດຊຸດທີ 8. ປັດຈຸບັນນີ້ ບ້ານຫ້ວຍເຫຼັກໄດ້ກາຍເປັນບ້ານໃຫຍ່ ລວມມີ 96 ຄອບຄົວ ແລະ ມີພົນລະເມືອງ 515 ຄົນ, ຍິງ 250. ບ້ານມີເຜົ່າດຽວ ຂະມຸ ແລະ ມີໜ່ວຍພັກເອກະລາດໜຶ່ງໜ່ວຍ, ມີສະມາຊິກທັງໝົດ 15 ສະຫາຍ ໄດ້ຊີ້ນຳນຳພາປະຊາຊົນທຳເນື້ອທີ່ການຜະລິດ. ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດທີ່ເຄົາລົບນັບຖື, ທ່ານ ຫຸມພັນ ທຳມົງກຸນ ເລຂາໜ່ວຍພັກຫ້ອງ. ທາງມັນຕັນເດີ ບັດໄດ້ກັບຄືເກົ່າເດ້ ໄດ້ບັກສູງໂຄໂລເດ້ເດີ ກໍໃຫ້ຄະແນນເຂົາເຈົ້າສູງ. ຢູ່ໄກເນາະ. ຮຽນທິດຊີ້ນຳຂອງກົມການເມືອງສູນກາງພັກ, ພໍ່ແມ່ພີ່ນ້ອງໄດ້ເຂົ້າໃຈຕື່ມ. ບ້ານໂພນໄຊເນາະ ເປັນບ້ານໜຶ່ງທີ່ຕັ້ງຢູ່ໃນຈຸດໃຈກາງຂອງສັນພູຫຼວງ. ມີປະຊາກອນ ປະຊາຊົນທັງໝົດມີ 127 ຄອບຄົວ, ມີພົນລະເມືອງ 692 ຄົນ, ຍິງມີ 345, ລາວລຸ່ມຫ້າຄອບຄົວ, ພົນລະເມືອງ 19 ຄົນ, ຍິງ 10. ຕະກີ້ກໍເລືອກນຽມ ໝາຍເລກເບີ 6 ເບີ 6 ໝາຍເລກ 6 ເບີ 6 ອັນນີ້ແຫຼະ ເດືອນ 6 ຈື່ເດືອນ 6 ນີ້ ແຕ່ວ່າກໍເລີຍນຽມທີ່ວ່າທາງ ເດີ ມອບໃຫ້ເດີ ສົມໃສ່ເດີ ນ້ອງແມ່ຍິງເຮົາ ບັດນີ້ບໍ່ໄດ້ຍ່າງແລ້ວ ມີລໍ້ໂຍກເດີ.